ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າ ມາພ້ອມຍິງຫຼີສາວລາວເນາະ ສອງສາວ. ມື້ນີ້ພາກັນມາປ່າຫາໜໍ່ໄມ້ອີກແລ້ວພີ່ນ້ອງ. ອາຫານຫຼັກຂອງສາວລາວເນາະ ກໍຄືໜໍ່ໄມ້ ໜີບໍ່ພົ້ນແກງໜໍ່ໄມ້ກັບຕຳບັກຫຸ່ງເນາະທຸກຄົນ. ໄປ ໄປລຸ້ນເບິ່ງເນາະວ່າສອງສາວຊິໝານໜໍ່ໄມ້ບໍ່ມື້ນີ້. ໄປ ໄປ. ນີ້ພີ່ນ້ອງ ມາຮອດແລ້ວກໍພໍ້ໂລດ ສອງອັນເລີຍພີ່ນ້ອງ. ອັນນີ້ຊິເປັນໜໍ່ນ້ອຍເພິ່ນ ອັນນີ້ໜໍ່ຫ້ຽວໃຫຍ່ ດຳອຶດທຶດຢູ່. ດຽວມາເບິ່ງວ່າເຊີນຊິເອົາໄດ້ບໍ່ ໂຕໃຫຍ່ມັນນີ້ ເພາະວ່າມັນກີດແດ່ພີ່ນ້ອງ ຢູ່ກີດໆ. ດຽວຂໍຕໍ່ສັບໜໍ່ໄມ້ກ່ອນ. ນີ້ພີ່ນ້ອງ ນີ້ທຸກຄົນ ມາເບິ່ງຂ້າງນີ້ລະ ເຫັນຄັກ ຕ້ອງໄດ້ເປີດໄຟພີ່ນ້ອງ ເພາະວ່າມື້ນີ້ບັນຍາກາດດີໆ ມັນບໍ່ແດດ ມັນມືດ ມັນຄຶ້ມ. ເຂົ້າມາປ່າໜໍ່ໄມ້ແຮງກະມືດ. ເບິ່ງ ມີແວວຢາກຄືວ່າເຫັນອີກໜໍ່ໜຶ່ງ. ນີ້ ໂອ້ ກໍດຽວສາມໜໍ່ເລີຍ. ໝານໆ ພີ່ນ້ອງ ວ້າຍ ດີໃຈ ດີໃຈ ດີໃຈເດ້. ດຽວສັບເອົາໜໍ່ໄມ້ກ່ອນບາດນີ້. ນີ້ພີ່ນ້ອງ ຕອນແລກວ່າຊິສັບເອົາ ບາດແລ້ວບັດໄດ້ຫັກເອົາ ເພາະວ່າມັນຢູ່ ມາທາງນີ້ແລ້ວມັນເຫັນງ່າຍແດ່ ກໍເລີຍສັບເອົາ ເອີຍ ກໍເລີຍຫັກເອົາ ເວົ້າຈົນບໍ່ຖືກ ດີໃຈແຮງ. ບັກໃຫຍ່ເນາະ. ນີ້ພີ່ນ້ອງ ຕອນນີ້ເລາະມາເລື້ອຍໆ ມາພໍ້ໜໍ່ຂາວບາດນີ້. ປາດ ຂາວຄັກເລີຍ ທາງປາຍເປັນສີຊົມພູ ເຊາະລົງໄປ. ຕອນນີ້ສາວຍິງກໍຈັກຢູ່ໃສ ມານຳກັນລະ ແຍກກັນໄປຄົນລະທາງ. ດຽວບາດນີ້ຊິສັບເອົາໜໍ່ໄມ້ກ່ອນ. ນີ້ໄດ້ຂຶ້ນມາແລ້ວ ໜໍ່ບໍ່ໃຫຍ່ປານໃດ ແຕ່ວ່າໜໍ່ຂາວ ງາມໆ. ເອົາເລີຍ ມາພໍ້ໜໍ່ໄມ້ໃຫຍ່ພີ່ນ້ອງ. ມັນພັດກ່ຽວເຂົ້າໃນ ແຕ່ປາຍມັນຈະເອີ້ນ ມັນກ່ຽວເຂົ້າໃນພຸ້ນ. ໂອ້ ເມື່ອຍຈິງໆນະ. ໄດ້ແຕ່ປາຍ ໄດ້ແຕ່ປາຍມັນພີ່ນ້ອງ ໂພດໂພ. ກະຢ່າມັນ ໃຜກໍບໍ່ໄດ້. ພີ່ນ້ອງ ບັກໃຫຍ່ນີ້ ບັດສັບແລ້ວ ແລ້ວຈັ່ງຊິລົງເອົາໄດ້ເນາະ ບັດນີ້ ຄືຊິຂາດແລ້ວ ໂຕດຽວຂ້ອຍຊິລົງໄປເອົາເດີ. ລົງໄປ ມັນກໍຂຶ້ນບໍ່ໄດ້ແລ້ວ ດຶງເອົາຂ້ອຍນີ້. ໂອເຄ ໂອເຄ ຊື່ນະ. ໜໍ່ໄມ້ມັນຢູ່ໂສກເນາະພີ່ນ້ອງ. ໂອ້ ຄົນຊິໄຫຼລົງ. ນີ້ພີ່ນ້ອງ ໄຫຼແລ້ວ. ໜໍ່ໄມ້ພັດຢູ່ໂສກ ຄົນພັດຢູ່ເທິງພີ່ນ້ອງ. ນີ້ ປາ ພີ່ນ້ອງ ເຮົາກໍຂຶ້ນມາແຕ່ຫ້ວຍ ເບິ່ງແດ່ທຸກຄົນ ຄວາມເມື່ອຍ ແລ້ວກໍຫົວຍໍ. ແຕ່ມາເບິ່ງໜໍ່ໄມ້ດູຊິ ໄດ້ສ່ຳໃດຜົນງານ ຫົວຫຍຸ້ງຫົວຍອງນະ. ໄດ້ຢູ່ດອກພີ່ນ້ອງ ພໍໄດ້ແກງ. ບັດນີ້ເມືອ ບັດນີ້ພີ່ນ້ອງ ໄປ ມາພໍ້ກັນຢູ່ເຮືອນບັດນີ້. ຕອນນີ້ກໍເປັນເວລາ 10 ໂມງເນາະພີ່ນ້ອງ. ສາວເອິນນະຊິໄປເອົາລົດ ເພາະວ່າລົດຈອດໄວ້ຢູ່ຖຽງເຂົາພຸ້ນ. ສາວຍິງນະເພິ່ນຊິໄປເກັບເອົາຜັກຂະແຍງຢູ່ໜອງພໍ່ສາລິນເນາະ. ແຍກກັນ ບໍ່ແມ່ນຫຍັງດອກ ແຍກກັນມາເອົາລົດ ຂີ່ລົດລົງມາເນາະ. ກໍຊິໃຫ້ຍ່າງເມືອ ໂອ້ຍ ບໍ່ໄຫວດອກທຸກຄົນ ໄກ ແດດ. ຖຽງເຂົາເຈົ້າກະບໍ່ມີຄົນຢູ່ດອກ ຫາກມາປະລົດໄວ້. ງົວເຂົາເຈົ້າ ເປັດໄກ່ມີເບິດ. ຮົ່ມໂພ ຮົ່ມໂພບັກໃຫຍ່ ຕົ້ນໂພ. ບັນຍາກາດຖຽງໄຮ່ຖຽງນາເນາະພີ່ນ້ອງ ຍາມໄຮ່ຍາມນາກະຊິປະມານນີ້ເນາະ ຢູ່ຝັ່ງລາວເຮົາ. ເຂົາເຈົ້າກໍອອກມາຢູ່ໄຮ່ຢູ່ນາ ຖຽງໃກ້ກໍມີນີ້ ລົດຈັກກໍຈອດໄວ້ຕາລາງຖຽງ. ຍາມໄຮ່ຍາມນາແລ້ວກໍອອກມາຫາຢູ່ໄຮ່ຢູ່ນາເນາະ. ນີ້ສາວຍິງເພິ່ນເກັບເອົາຜັກຂະແຍງ ເກັບເອົາຜັກຂະແຍງມາໃສ່ແກງໜໍ່ໄມ້ເນາະພີ່ນ້ອງ ຢູ່ໜອງນາພໍ່ສາລິນ ນາ ອ້າຍເພິ່ນທີ່ເອົາລົດໄປຝາກໄວ້ນະ ກະໃກ້ກັບຖຽງພໍ່ສາວລິນນີ້ແຫຼະ ນີ້ ແຕ່ວ່າຜູ້ເຈົ້າເພິ່ນນະບໍ່ຢູ່ ແຕ່ພໍ່ສາວລິນນະຢູ່ ແຕ່ບໍ່ໄດ້ໄປຝາກຜູ້ນຳຜູ້ອັນຢູ່ຖຽງ ຂີ້ຄ້ານໄຂຂົ້ວເພິ່ນເນາະ ຢ້ານງົວເພິ່ນອອກ ເພາະງົວເພິ່ນລ່າມໄວ້ ບັດຖຽງໂຕເອົາໄປໄວ້ ລົດໄປໄວ້ ພັດເຂົາເຈົ້າຜູກໄວ້ຢູ່ງົວກະ ຖຽງນານ້ອຍ. ພຸ້ນແຫຼະ ທາງເມືອ ທາງຂ້າງໜ້າພຸ້ນແຫຼະພີ່ນ້ອງ. ຍັງຖ້າສາວຍິງເພິ່ນເກັບເອົາຜັກຂະແຍງຢູ່. ນີ້ພີ່ນ້ອງ ໜໍ່ໄມ້ກະມາຮອດເຮືອນແລ້ວ ແກະແລ້ວກະບັດນີ້ມາຈັກ ແກະແລ້ວແລ້ວກະ ນີ້ພີ່ນ້ອງ ຈັກ ກຽມຊິເອົາໄປຕົ້ມເນາະ. ກ່ອນຊິແກງກໍເອົາໄປຕົ້ມໃຫ້ມັນເຊົາຂົມເນາະ ຕົ້ມແລ້ວກໍເຢັນນ້ຳ ເຢັນນ້ຳແລ້ວກໍຈະໄປແກງ. ນີ້ພີ່ນ້ອງ ນ້ຳຮ້ອນແລ້ວກະເອົາໜໍ່ໄມ້ໃສ່ບາດນີ້ ແລ້ວກໍຕົ້ມໄປອີກເນາະ ຈົນກວ່າໜໍ່ໄມ້ຊິຈືດ. ກິນກະດູກໝູເນາະ ຄືຊິແຊບເນາະ ບໍ່ມີກະດູກໝູ. ນ້ອງໃສ່ສີ່ໝາກ ຢ້ານເຜັດ ເພາະວ່າບໍ່ມີຄົນກິນເຜັດພີ່ນ້ອງ. ແລ້ວແຕ່ຜູ້ມັກເນາະ ຍານາງກະ ລາງຄົນເພິ່ນມັກຍ່ອງ ລາງຄົນເພິ່ນມັກຕຳເນາະ. ອັນນີ້ຄືວິທີແກງໜໍ່ໄມ້ເນາະພີ່ນ້ອງ ຍານາງກັບເຂົ້າເບືອຕຳໃສ່ກັນເນາະ. ຄັນບໍ່ໃສ່ເຂົ້າເບືອແລ້ວມັນຊິບໍ່ແຊບ ບໍ່ຮູ້ວ່າເປັນຫຍັງຄືແບບວ່າເອີ້ນເຂົ້າເບືອເນາະ ທັງທີ່ເຮົາເອົາເຂົ້າໜຽວແຊ່ນ້ຳມັນໃນແລ້ວເຮົາກໍເອົາມາຕຳຫັ້ນເດ. ເພາະວ່າເປັນສູດທີ່ໃຊ້ມາດົນມານານແລ້ວເນາະ ແຕ່ຄາວພໍ່ປູ່ແມ່ຍ່າ ຄາວຕາຄາວຍາຍເນາະ ໃຊ້ມາຫຼາຍຟ້າຫຼາຍປີ. ຂຸດລວຍໆ ແລ້ວຊິເອົານ້ຳຍານາງ ທຸກຄົນ ຄືນ້ຳຍານາງ. ແຈ່ວເຫັດຕຸ່ມໆ ເລີຍ. ສົດຮ້ອນໆ ເລີຍເນາະ. ແກງຊຸດນີ້ສາວຍິງເພິ່ນບໍ່ໄດ້ກິນເນາະພີ່ນ້ອງ ເພິ່ນບໍ່ໄດ້ແບ່ງແກງຄືແຕ່ເກົ່າເນາະ. ບາດນີ້ກະເພາະເພິ່ນຂຶ້ນແລ້ວເພິ່ນພັກສາກ່ອນ ເພິ່ນວ່າ ໂຈະສາກ່ອນ ໂຈະທຸກຢ່າງພີ່ນ້ອງ. ແຕ່ກີ້ເພິ່ນຍັງວ່າເພິ່ນແບ່ງແກງແບບບໍ່ໄດ້ໃສ່ອັນເຂົ້າເບືອເນາະ ບາດນີ້ເພິ່ນກະແກງໃຫ້ອັນຜູ້ອື່ນກິນບາດນີ້ ແກງໃຫ້ຄອບຄົວ ປາແດກກໍໃສ່ບໍ່ຫຼາຍດອກພີ່ນ້ອງ ຢ້ານມັນເຄັມ ປາແດກກໍຢາກເຄັມແດ່ຈັກໜ້ອຍ. ເອົາຫຍັງເອົາບວບມາ ໃສ່ຍອດບັກບວບນຳພີ່ນ້ອງ ເພາະວ່າໄປເກັບເອົາ. ຜັກແກງກັບຍອດບັກບວບ ຍອດບວບກໍໄດ້ໜ້ອຍໜຶ່ງ. ສຸຂາລົງນຳຫຼັງ ສຸຂາ ມັນຖະຫຼອກຫຼາຍ. ຜັກຂາກໍຄືຊະອົມ. ໃສ່ຫຼາຍແຊບຫຼາຍພີ່ນ້ອງ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເດີຈ້າ. ສະເອີ້ນວ່າທີ່ສະບາຍໃຈໂລດ ສະເອີ້ນວ່າ. ປາດ ຍອດຜັກຂາ ນ້ຳເຮັດລັກສາກຢູ່. ໃສ່ຜັກຂະແຍງເດ້. ນີ້ແຫຼະ ຈັ່ງຊິປຸງຈັ່ງແຊບ. ນີ້ພີ່ນ້ອງ ທີເດັດຢູ່ພີ້ ຜັກຂະແຍງນ້ອຍ ສາວຍິງເພິ່ນເກັບເອົາຢູ່ໃນນາພໍ່ສະລິນນັ້ນແຫຼະ ໄດ້ໜ້ອຍໜຶ່ງເນາະ ເອົາໄປໃສ່ກັບແກງໜໍ່ໄມ້ ຕົບທ້າຍບາດຊິປົງ ຫອມຫວຍໆເນາະ. ແກງໜໍ່ໄມ້ຂາດຜັກຂະແຍງບໍ່ໄດ້. ທີເດັດມາແລ້ວ ທີເດັດມາແລ້ວ ນີ້ ອັນນີ້ຄືຜັກຂະແຍງເດີພີ່ນ້ອງ ໃສ່ຜັກຂະແຍງແລ້ວປຸງໄດ້ເລີຍພີ່ນ້ອງ. ປາດ ຄັກອີ່ຫຼີທຸກຄົນ ມີທັງຜັກຄາ ມີທັງຜັກຂະແຍງ ຊຸດນີ້ຄົບຊຸດ. ມາເດີ ມາເດີ ພີ່ໆ FC ທຸກຄົນ ມາເດີ ກິນເຂົ້ານຳກັນ ແກງໜໍ່ໄມ້ລອບທ່ຽງ ແຊບໆ ພີ່ນ້ອງ ແຊບໆ ມີເຫັດໃສ່ ຄືຊິຄັກອີກເນາະ ເຫັດປວກ ເຫັດເອເລເລີຍທຸກຄົນ ແຕ່ຕອນຜັກຄາກັບຕອນຜັກຂະແຍງ ປົງໆ ໂຕພີ່ນ້ອງ ມາເດີ ມາເດີ ອາຫານທ່ຽງເດີ ແກງໜໍ່ໄມ້ ທຸກຄົນ ສັງເກດເບິ່ງບ່ວງໄດ້ເລີຍໃນກະໂຕກວ່າມີຈັກອັນ ຄົນຫຼາຍ ແກງໜໍ່ໄມ້ໃສ່ຜັກຄາ ແຊບໆເລີຍທຸກຄົນ ຫອມຫວຍໆເນາະພີ່ນ້ອງ ຫອມຜັກຄາ ຫອມຜັກຂະແຍງ. ສາວຍິງນະເພິ່ນຕົ້ມໄຂ່ກິນເນາະ. ມາເດີ ມາເດີ ພີ່ໆ FC ທຸກຄົນ ເຂົ້າທ່ຽງເດີ. ນີ້ ອ້າຍສີ ອ້າຍໃບສີ ມາເດີ ມາເດີ. ໂອ້ຍ ຫິວເຂົ້າຈົນສັ່ນພີ່ນ້ອງ ໄປໆໆ ບາດນີ້ ຍໍອອກ ຍໍອອກ. ເດີພີ່ນ້ອງ ຢູ່ໄກໆ ຄົນຫຼາຍ. ແຊບຢູ່ບໍ່? ກິນເຂົ້າປາກນີ້ແຫຼະ. ແມ່ມຶງໂທມາຫາມຶງຢູ່ ເອົາເບີ ໂທມາແລ້ວ ບໍ່ໄດ້ວ່າຊິເອົາໄປນຳບໍ່? ຮະ? ແມ່ມຶງບໍ່ໄດ້ວ່າຊິເອົາມຶງໄປນຳບໍ່? ໄດ້ວ່າເອົາໄປນຳ. ແມ່ນ 2 ເດືອນ 3 ເດືອນແລ້ວບໍ່ຈັກອີໝາກໄປແລ້ວບໍ່? ເຮັດຫຍັງວະ? ມັນກໍເອົາບ່ວງສອງອັນ ເອົາສອງອັນເດ ມັນເອົາບ່ວງກໍໄດ້ ເອົາບໍ່ໄດ້ເຮັດເດ ລົງບ່ວງບໍ່? ເອົາບໍ່ໄດ້ເຮັດ. ມາຕັກຖ້ວຍທີສອງທຸກຄົນ. ມາແບ່ງໜ້ອຍກິນຫຼາຍຄົນກິນແຊບ. ກິນຫຼາຍຄົນກິນແຊບ.